ອໍ ພາກັນເຮັດຫຍັງກິນ? ເອົາ ຕົ້ມລູກ ແມ່ຊິກິນຫຍັງ? ໜຶ້ງໃຫ້ລາວໄດ້ແມ່ ໜຶ້ງແລ້ວຈະມາອຸ່ນ. ຕົ້ມລູກກິນມື້ເຊົ້ານີ້ບໍ່ທັນດອກ. ແລ້ວກໍມີແມງອັນນີ້ທຸກຄົນ. ໄປເບິ່ງໝາກຕົງໝາກແຕງ ໃຫຍ່ຢູ່ບໍ່? ນີ້ຜັກສະຫຼັດກໍເບິ່ງບໍ່ຊົງດອກ. ບໍ່ໃຫຍ່ ຜັກສະຫຼັດກໍ ແຕ່ວ່າເອົາໄປໃສ່ພຸ້ນກ່ອນ ຍັງບໍ່ທັນໄດ້ໃສ່ພຸ້ນ. ດຽວຊິເອົາຜັກກາດອອກ ແລ້ວເອົາຜັກສະຫຼັດໃສ່. ນີ້ໝາກແຕງ ສາມສີ່ໜ່ວຍ ຢູ່ເຄືອນີ້ນະ. ແລ້ວກໍຢູ່ນີ້ຕື່ມ ໜ່ວຍນີ້ຄືຊິບໍ່ລອດ ມັນເຫຼືອງໆລະ. ນີ້ໜ່ວຍນີ້ ມື້ນີ້ແຫຼະ ໜ່ວຍນີ້ກະສ່ຳໂປ້ລະ ໜ່ວຍນີ້ກະສ່ຳປາຍທູ ຄືຊິບໍ່ລອດດອກ. ນີ້ໜ່ວຍນີ້ກະເລີ່ມລະ ນີ້ ມັນຮອດສ່ຳນີ້ລະ ແຫ້ວໆ ເຫຼືອງໆ. ໂອ້ ໜ່ວຍນີ້ອີກແນ່ ເນຍ ຂີ້ລ້າຍສີ່ຕົ້ນນີ້ກໍໄດ້ກິນຈັກ 20 ໜ່ວຍກໍວ່າແນ່. ໄດ້ກິນຈັກ 20 ໜ່ວຍກໍພໍໃຈແລ້ວນະ. ໂອ້ ມື້ນີ້ຟ້າຄືແບ່ງເປັນສອງຊັ້ນ ເຫັນບໍ່? ອັນນີ້ນີ້ບໍ່ແມ່ນສັນພູເດ້ ກໍເປັນໝອກຄືກັນ ແຕ່ເທິງນີ້ມາເປັນໝອກທີ່ມັນມີຕາເວັນສ່ອງ ມັນກໍເລີຍເປັນແນວນີ້. ມັນກໍເປັນແປກໆເນາະ. ດຽວພວກເຮົາມາເບິ່ງຮົ້ວເບິ່ງສວນດູ ວ່າຊິເອົາແນວໃດ. ອັນໝ່ອງໂຈນເຂົ້າຕອນນັ້ນເຫັນບໍ່? ແມ່ເຖົ້າມາແລ້ວມາຖາງກ້ຽງລຽບຮ້ອຍ. ອັນໂຈນເຂົ້າແຕ່ກີ້ຢູ່ບ່ອນນີ້ເຮົາວ່ານະ. ເປົ້າໝາຍເຮົາກໍຄື ຊິຕັດໂຕນີ້ເປັນສາມທ່ອນ ເອົາມາຝັງໄວ້ນີ້ ນີ້ໆ ເອົາມາຝັງໃສ່ນີ້ຫຼຸມໜຶ່ງເນາະ ຝັງໃສ່ນີ້ສອງຫຼຸມຊະ ໜຶ່ງ ສອງ ສອງເສົາ ສອງເສົາ ເອົາໄປໃສ່ຫັ້ນເສົາໜຶ່ງ ແລ້ວເຮົາກະຊິເອົາອັນນ່າ ອັນນີ້ນີ້ ໄມ້ທີ່ເຮົາໄປຕັດມາມື້ວານມື້ກ່ອນນີ້ ເອົາມາມັດໃສ່ນີ້ ມັດໃຫ້ປະມານສີ່ຄ້າວເນາະ ສີ່ຄ້າວແບບວ່າບໍ່ໃຫ້ໝາລອດໄປນະ. ແລ້ວເຮົາກໍຊິເຮັດປະຕູເຂົ້າໝ່ອງຫັ້ນຊີ້ນະ ຕາມແຜນນະ. ແລ້ວກໍຊິເອົາຜັກກາດຜັກຫຍັງມາຫວ່ານໃສ່ພື້ນນີ້ ບໍ່ຖ້າຂຸດຖ້າຄິດຫຍັງດອກວ່າຊັ້ນນະ ຕາມແຜນທຸກຄົນ. ເຮົາມາລຸ້ນເບິ່ງໝາກໜາມຄອບເປັນບັກຫຼາຍ. ໂອ້ ຄົນເອີຍ ໂອ້ຍ ນີ້ເຮົາໄປຕັດມາໄດ້ 38 ອັນ ແຕ່ມື້ນີ້ຄັນບໍ່ພໍເຮົາໄປຕັດຕື່ມກໍໄດ້ ຕັດອີກ 10 20 ພຸ້ນແຫຼະ ມັນມີບັກຫຼາຍ. ຕັດເອົາແນວເປັນໜາມແນວນີ້ເລີຍມາໃສ່ນະ. ນີ້ ເຮົາວ່າເຮົາຊິເຮັດຮົ້ວໃສ່ນີ້ນະ ເຮົາຕ້ອງໄດ້ຍ້າຍເຄັ່ງອັນນີ້ເຂົ້າໄປໃນ ແລ້ວກໍເຮັດປະຕູເຂົ້ານີ້. ໂອ້ຍ ບົ້ງ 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 ເຮີ້ຍ ນີ້ນະ ບົ້ງເລັນບໍ່ ບົ້ງເລັນ ຫຼືແມງກະເບືອບໍ່? ອັນນີ້ມັນເຕັ້ນດີດດີພຸ້ນເດ້. ສົມພໍແລ້ວ ໃບຫາຢູ່ເນຍ ເບິ່ງແມ. ໂອ້ ເບິ່ງແມທຸກຄົນ. ສົມພໍໃບຫາຍ. ໂອ້ ຢ້ານ ຢ້ານ ເຮີ້ຍ ເບິ່ງໃບໃດກະຫ້ຽນ ກະຫ້ຽນ ຄິດວ່າແມ່ນຫຍັງມາກິນ. ມັນມີໜອນອັນນີ້ ໜອນຊາຂຽວ ແຕ່ບໍ່ໄດ້ແມ່ນໜອນຊາຂຽວເດ້ ອັນໜອນໝາກນາວຊັ້ນດອກ. ເອົ້າ ຄລິບນີ້ກໍເອົາໄວ້ສ່ຳນີ້ກໍແລ້ວກັນ. ທັກທາຍຕອນເຊົ້າເດີທຸກຄົນເດີ. ບັນຍາກາດດີດີ ແມ່ນຢູ່ວ່າຍາມໜາວ ແຕ່ວ່າມັນບໍ່ໜາວ. ເບິ່ງແມທຸກຄົນ.